ສະບາຍດີພີ່ນ້ອງ ຍາມແລງໆ ຝົນກໍຊິເຂົ້າໄປນີ້ ເຂົ້າໄປຫຼົກຫຍ້າກ່ອນພີ່ນ້ອງເອີຍ ມືດທຶບເລີຍພຸ້ນ ກົມໝາກຍົມໝາກເງັມເຮົາກໍໄດ້. ອັນນີ້ເຄືອໝາກນາ ອັນເຄືອໝາກອີ່ຫຍັງກໍພີ່ນ້ອງ ໝາກຜັກຫັ້ນນະ ຊິຕັດມັນພັດຢ້ານ ຢາກເອົາໄວ້ກິນໝາກພີ່ນ້ອງເອີຍ ຊິຕັດກໍໄດ້ ກໍເລີຍປະມັນຫຸ້ມມັນຫໍ່ແບບນີ້ເລີຍ. ຫຸ່ມເຮົາກໍຊິຈັກຊິຕິດບໍ່ຕິດ. ອົ້ນກະຫາວຽກພີ່ນ້ອງໃຫ້ນ້ອງໄດ້ແລ້ວບັດນີ້ຫາ ເພາະວ່າວຽກທີ່ບ່າວຕາຖ້ຳເຮັດນະ ມັນຫັ້ນນະພີ່ນ້ອງ ພັກ 4-5 ມື້ຍັງບໍ່ໄດ້ໄປເຮັດວຽກ ກໍເລີຍວ່າເຫັນເອື້ອຍຕິກລາວຢູ່ໃກ້ໆນີ້ແຫຼະ ເຮືອນໃກ້ໆກັນນີ້ ຢາກໄດ້ຄົນໄປເຝົ້າສວນລາວວ່າ. ອົ້ນກໍຄອມເມັນໄປເປັນຄົນແລກເລີຍ ກໍເລີຍວ່າ ມີນ້ອງສະໃພ້ເຮົານີ້ ບໍ່ໄດ້ເຮັດຫຍັງກັບນ້ອງເຮົານີ້ ຈະຊິເອົາບໍ່ວ່າໄປເຝົ້າສວນໃຫ້ ມີເງິນເດືອນທັງຜົວທັງເມຍ ເມຍກໍມີເງິນເດືອນ ຜົວກໍມີເງິນເດືອນ ຖ້າຜົວລາວຂຶ້ນງົວຂຶ້ນຫຍັງຫັ້ນນະ ແບບວ່າຄວາມໝາຍກໍຄື ຜົວລາວເປັນພໍ່ຄ້າງົວພີ່ນ້ອງເອີຍ ແລະງົວເຂົາມາຂຶ້ນທຸກມື້ທຸກມື້ ລາວເວົ້າ ລາວຊິໃຫ້ເງິນພິເສດຕ່າງຫາກໂຕນະ ເວລາຂຶ້ນງົວຂຶ້ນຫຍັງຫັ້ນນະ ລາວຊິໃຫ້ເງິນພິເສດຕ່າງຫາກ ແລະເງິນເດືອນຕ່າງຫາກ ລາວວ່າ. ກໍໃຫ້ນາງອິນກັບທ້າວຕາຖ້ຳນະໄປເຮັດເບິ່ງພີ່ນ້ອງເອີຍ ວ່າຊິໄດ້ບໍ່ ເຮັດວຽກສວນນຳຫັ້ນແຫຼະ ເພາະວ່າມັນເປັນອັນສວນທີ່ໄປຢູ່ເນາະ ຫົດຜັກຫົດຫຍັງແຫຼະ ເສຍຫຍ້າເສຍຫຍັງ ຄືເວລາວ່າງເນາະພີ່ນ້ອງເນາະ ເພິ່ນຈ້າງ. ແຕ່ວ່າມື້ອື່ນນີ້ແຫຼະ ເພິ່ນຊິໄປແຕ່ເຊົ້າ ເຂົາຊິບອກວຽກ ຜົວລາວຊິບອກວຽກໃຫ້ ມື້ອື່ນເຂົາກໍໄປແລ້ວ ເຂົາເຮັດບໍ່ໄດ້ ອົ້ນວ່າຊິໄປຢູ່ເອງ ເພາະມັນກໍໃກ້ເຮືອນນີ້ແຫຼະ ຈາກເຮືອນໄປນີ້ກໍບໍ່ໄດ້ໄກພີ່ນ້ອງເອີຍ. ໜໍ່ໄມ້ກຳລັງປົ່ງພີ່ນ້ອງ ກຳລັງປົ່ງ ກຳລັງແຕກໜໍ່ ໜໍ່ໄມ້ມັນລຳບໍ່ໃຫຍ່ພີ່ນ້ອງ ມັນລຳນ້ອຍ ໜໍ່ໄມ້ລ້ຽງນ້ອງ. ອ້າໂທ້ ໝຸ່ນເຂົ້າມາພີ່ນ້ອງເອີຍ ໂອ້ ຫົກ ຫົກ ຫົກຫຍ້າອອກ. ເບິ່ງ ເບິ່ງ ເບິ່ງນີ້ ຕົ້ນອາໂວຄາໂດເຮົາກໍໃຫຍ່ເລີຍ. ຕົ້ນໝາກຫຸ່ງນີ້ເປັນຕາຊິຕາຍແຫຼະພີ່ນ້ອງເອີຍ. ມັນເປັນຈັ່ງໃດ ມັນຊຶມນ້ຳບໍ່ ນ້ຳມັນຊຶມບໍ່? ກົກນີ້ກໍຄືກັນ ນີ້ຄືເຫຼືອງແທ້ໃບນີ້ພີ່ນ້ອງ. ຮະ ໝາກຫຸ່ງກໍຄືເປັນຫ່ຽວໆ ເປັນຈັ່ງໃດ ນ້ຳຫຶມໂພດບໍ່? ນ້ຳຫຶມແລ້ວຊິຕາຍບໍ່ຈັກ. ກົກໝາກນົມເຮົານີ້ກໍ ກົກໝາກນົມກໍສັດຂຶ້ນລະໃຫຍ່ເລີຍເດ້ພີ່ນ້ອງເອີຍ. ຕົ້ນດອກຮັກ ອົ້ນຊິໃຫ້ເບິ່ງຄວາມຮົກພີ່ນ້ອງ. ດຽວບັດນີ້ອົ້ນກໍຊິໄດ້ປິດກ້ອງເນາະ ຊິເຮັດແລ້ວຊິມາຖ່າຍໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີ. ບັກຫຼ້າບໍ່ໄຫ້ລູກເອີຍ ແມ່ຫຼົກຫຍ້າກ່ອນເດີ. ລູກ ແຟນ ອັນນີ້ມັນຢາກອັນນັ້ນທຶບໂພດເລີຍນີ້ຮະ ຖືວ່າເກາະມັນອັນນະ ເປັນຫຍັງ ເບິ່ງມັນນະ ຫາຫຍັງມົດກັດນະ ມົດ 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 ມົດ. ເອົາມັນອອກ ເອົາມັນອອກ ເອົາອອກ ຊິແລ້ວແລ້ວນີ້ນະ ສໍ້ແທ້ໆ ໂອໂຕ້ ມັນເຊົາແລ້ວນະ ກັດມັນຄັນຊື່ໆ. ຖ່າຍແລ້ວ ອີສໍ້ໂຕເອີຍ ສໍ້ແທ້. ຈັກໜ້ອຍຈັ່ງໄປ ແມ່ຊິໄປຢູ່ພຸ້ນ. ມັນໃຫ້ໄປໃສ? ໄປຢູ່ຫັ້ນແຫຼະ ຢູ່ເຮືອນພຸ້ນ. ແມ່ຫຼົກຫຍ້າກ່ອນນີ້ ຫຍ້າຫຼາຍ. ມັນພາຢູ່ເຮືອນ. ກົກມະຂາມຫຼາຍໆ ເປັນເດືອນ. ເອົາຕົ້ນຫຍັງວະ ໄປຫຼົງຫຼົກລະ. ຕົ້ນຫຍັງອັນນີ້ລົງ ເອີ ຕົ້ນໝາກອັນນີ້ ໝາກ ຕົ້ນອັນນີ້ ໝາກອັນນີ້ ຕົ້ນໄຮຫັ້ນນະ ແລ້ວຕົ້ນຢູ່ທາງຕຸກນີ້ ເອີ ໄກ່ຂຶ້ນລະ ກຳລັງຂຶ້ນນອນ. ແຕ່ນແລ້ວອັນນີ້ເນາະ. ເບິ່ງພີ່ນ້ອງ ຕອນເຮົາແນມມາ ມັນຍັງຫົກໆຢູ່ເນາະ. ລົກຫຍ້າອອກແປນແລ້ວບັດນີ້ ລົກຫຍ້າອອກ. ໝາກເຜັດກະບໍ່ເປັນເລີຍພີ່ນ້ອງ ເກັບເອົາກໍໝາກດຽວນີ້. ເປັນມັນຫຼົ່ນໝົດ. ແປນນະ ກົງໝາກເຜັດພີ່ນ້ອງ ອົນບໍ່ລົກປະໄວ້ ບາງທີມັນເປັນໝາກ. ໄປທຳກັບຂົ້ວໄກ່ພີ່ນ້ອງເອີຍ ຂົ້ວໄກ່ ຕົ້ມໄກ່ກິນ ໃຈບໍ່ລູກ ອອໂຕ້ກິນເຂົ້າແລ້ວພີ່ນ້ອງເອີຍ ປ້ອນເຂົ້າກັບອັນທອດໄຂ່. ເວົ້າບໍ່ໄດ້ເຂົ້າໃຈດອກນະ ນີ້ ເວົ້າຫຍັງ? ແມວ ແມວຊິໄດ້ໄກ່ອັນນີ້ ແມວ ໄກ່ ແມວ ໃຊ່ແມວ ແມວ ໄກ່ຜູ້ລະວ່າທຳ ແມວ ແມວວ່າທາງໃດ ໄກ່ ຂົ້ວ ລົກຂົນ ເຮັດຕົ້ມໄກ່ມື້ນີ້. ລູບໄປແລ້ວລະທຳ ລູບໆ ມັນກໍອອກ. ຕັດປີກຕັດອີ່ຫຍັງມັນກໍຍັງໄປຄືເກົ່າຢູ່. ຫົວຂ່າເຮົາກໍອັນນັ້ນໃສ່ ມັນແຫ້ວ ມັນກໍອັນນັ້ນຢູ່. ເອົາມາໃສ່ຫົວສີໄຄ ເອີ ໃສ່ຕົ້ມ ເຮັດແຈ່ວກະປິນຳແດ່ເດີອິນ. ເຮັດແຈ່ວກະປິ ເຮັດແລ້ວບໍ່? ເອີ ກິນກັບໜໍ່ໄມ້ຕົ້ມ. ໂອ້ໂຕ ໜໍ່ໄມ້ຕົ້ມ. ຈັກເວົ້າອີສັງ ເຖົ້າໂອໂຕ້ນີ້ວ່ານະ. ຜັກຫອມກໍລົກເອົາໃນຫັ້ນແຫຼະພີ່ນ້ອງເອີຍ ລົກຫຍ້າ ແລ້ວກໍເຫັນ ເອົ້າ ຜັກບົວແລ້ວວະນີ້ ກໍເລີຍລົກເອົາມາ ນີ້ໃສ່ຕົ້ມໄກ່ພີ່ນ້ອງເອີຍ. ຜັກຫອມເປກໍບໍ່ໄດ້ລົກເອົາ ຫຍ້າມັນປະໄວ້ຢູ່ຫັ້ນແຫຼະ. ມື້ອື່ນນີ້ກໍຕຽມຕົວແລ້ວ ມື້ອື່ນນີ້ ນາງອິນກັບທ້າວຕາຖ້ຳໄປເຮັດງານພີ່ນ້ອງ ເຮັດວຽກ. ເບິ່ງນະ ຖ້າຊຸເພິ່ນໄປເຮັດບໍ່ໄດ້ກະອົດນີ້ແຫຼະ ຊິອັນໄປພີ່ນ້ອງເອີຍ. ອົດເອົາແຫຼະ ສູ້ໆ ຫັ້ນແຫຼະ. ສູ້ອົດເອົາ ເຮັດເອົາ ຂະຫຍັນເອົາຫັ້ນແຫຼະ ເພາະວ່າມັນກໍຊິຫາຍາກນະ ວຽກພີ່ນ້ອງເອີຍ ແບບຊິໄດ້ແບບດີໆແດ່ຫັ້ນນະ ຫາຍາກໄດ໋ ແມ່ນບໍ່ອິນ? ຂະໜາດໂຮງງານເຈ້ຍນີ້ ເຂົາກໍຮັບເອົາຄົນຢູ່ ມັນຫາກໄດ້ໜ້ອຍພີ່ນ້ອງເອີຍ ໃຫ້ແກັດລະ 100 ກີບ ຕີເປັນເງິນໄທກະບໍ່ຮອດບາດພີ່ນ້ອງເອີຍ ຕີເປັນເງິນໄທຫັ້ນນະ ຕໍ່ແກັດໜຶ່ງເພິ່ນໃຫ້ຫັ້ນ ເຄິ່ງບາດນະເທົ່າໃດພີ່ນ້ອງ 50 ສະຕາງບໍ່? ເອີ ປະມານນີ້ແຫຼະ ແກັດໜຶ່ງເພິ່ນໃຫ້ແຕ່ 50 ສະຕາງໜຶ່ງເນາະ ເຮົາກໍເລີຍແບບວ່າ ມັນໄດ້ໜ້ອຍໂພດ ຄັນມັນບາດໜຶ່ງກໍຊິໂອເຄຢູ່ ຄັນວ່າແກັດລະບາດ ເຮົາກໍຢາກເຮັດຢູ່ພີ່ນ້ອງເອີຍ ສົນໃຈຢູ່ ຄັນແກັດລະບາດນະ ບໍ່? ໄດ້ຍິນຢູ່ນາງທອງເວົ້າ ແກັດບັກໃຫຍ່ໆ ສອງຊັ້ນວ່າຊັ້ນ ເພື່ອຊິໄດ້ແກັດໜຶ່ງບໍ່ໄດ້ງ່າຍໆ. ມື້ໜຶ່ງບໍ່ຮອດ 10 ປາຍ 20 ຄ່ະ ບໍ່ໄດ້ ເທົ່າໃດ 10 ແກັດ. ອ້າວ 10 ແກັດກໍໄດ້ 5000. ເອີ 5000. ແກັດ ພະແກັດໃຫຍ່ ບັດນີ້ແກັດໃຫຍ່ໆ ສອງຊັ້ນ ບໍ່ແມ່ນແກັດນ້ອຍໆ ມັນເປັນລັງນະພີ່ນ້ອງ ຄັນຊິເວົ້າແຫຼະ. 20 ແກັດ 20 ແກັດກໍໄດ້ 15 ພັນ. ໂອ້ ໃຊ່. 20 ແກັດເປັນ 20 ລ້ານ. ເຮົາກໍເມື່ອຍແລ້ວ ໝົດມື້ໄດ້ເທົ່ານັ້ນ. 100 ແກັດນະໄດ້ 50 ພັນ ບໍ່ໄລ່ຍາກ. ເອີ ໝົດມື້ໄດ້ສ່ຳນັ້ນ. 100 ແກັດນະໄດ້ 50 ພັນ ຕີເປັນເງິນໄທອະໄດ້ຢູ່ ບາງທີກໍມີຮອດ 80 ບາດນີ້ແຫຼະ ປະມານນີ້ແຫຼະ 80 ບາດຕໍ່ 100 ແກັດ. ຮອດ 100 ໜຶ່ງ. ໂອເຄພີ່ນ້ອງ ຄລິບນີ້ລາກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າພີ່ນ້ອງ. ເຜື່ອອັນນີ້ໄດ້ຈ້ະ ເຜື່ອໄຖ.